ຂົ້າກັບຄືນ ຄືວ່າເຮົາດຶງອອກຫັ້ນເນາະ ເຮັດອັນ ເອີ້ນກົງກັນຂ້າມກັນເນາະ ເນາະ ດຶງໃຫ້ມັນຊື່ກັບອັນຫົວນົກນີ້ເນາະ ຫົວສັບ ມັນຈະເປັນຈັງຫວະນີ້ເນາະ ໄກ່ມັນຫັ້ນນະ. ຕໍ່ໄປ ຫຼັງຈາກເອົາອັນນ່າ ເຫຼັກງັດໄກຂຶ້ນແລ້ວ ບັນດາສາຍ ເຮົາງັດເຫຼັກຂຶ້ນຄືນເນາະ ໄດ້ໃຊ້ແຮງ ອັນນີ້ ຈັງຫວະນີ້ບັນດາສາຍຕ້ອງເບິ່ງເນາະ ບາດມືໂຕນີ້ ງັດຂຶ້ນຄືເກົ່າເນາະ ໃຫ້ມັນເກາະກັບອັນນ່າ ພາກສ່ວນອັນນ່າ ສັນຍານລູກປືນເບິດເນາະ ຈະເປັນຈັງຫວະນີ້. ໄດ້ແລ້ວບັດນີ້ ຕໍ່ໄປ ຖືວ່າເອົາເຫຼັກອັນນັ້ນອອກເນາະ ເຫຼັກຂັດ ເຫຼັກອັດ ເຫຼັກຂັດເຂົ້າເນາະ ໂຕນີ້ແຫຼະເຂົ້າ ເຫຼັກຂັດນີ້ບັນດາສາຍ ມັນຊິມີລັອກທີ່ວ່າອັນນ້ອຍໆເນາະ ເຮົາຊິໃຊ້ລັອກໂຕນີ້ຢັນເນາະ ຄືວ່າດັນອັນນ່າ ຫົວນົກເນາະ ດັນຫົວນົກຂຶ້ນ ມັນຊິມີອັນນ່າ ເຫຼັກຂັດຂອງຫົວນົກຢູ່ນີ້ ມັນຊິເປັນຮ່ອງຢູ່ນີ້ ເຮົາໄດ້ດັນຂຶ້ນເນາະ ໃຫ້ເຫຼັກມັນເປັນຈັ່ງຊີ້ເນາະ. ເຂົ້າແລ້ວບັນດາສາຍ ໜີບເຂົ້າ ຕ້ອງເອົາບໍ່ເຂົ້າອີກ ດຽວກ່ອນ ໂຕນີ້ຫົວນົກມັນຄືບໍ່ເຂົ້າມາ ມັນຂາດເລີຍ ເຂົ້າ ຄັນວ່າເຂົ້າລະຫວ່າງຮູນີ້ບັນດາສາຍ ດັງແກັບບາດໜຶ່ງຖືວ່າເຂົ້າແລ້ວເນາະ ເຮົາໄດ້ອັນນ່າ ເອົາມືນີ້ຂັດໄວ້ເນາະ ຂັດໄວ້ໃຫ້ມັນເຂົ້າແລ້ວ ຂັດໄວ້ ແລ້ວເອົາເຫຼັກຂັດເຂົ້າເນາະ ໄດ້ໃຊ້ແຮງເລີຍ. ຄົມໃສ ຢູ່ເບື້ອງໃດກໍຄົມ ບາດມືເລີຍ ກະຕ່າຍເຮັດແປັບດຽວ ຄົມເລີຍ. ຖືວ່າເຂົ້າເນາະ. ຕໍ່ໄປ ດ້າມກຳກັບເຫຼັກຈັບແໜ້ນ ຈັບແໜ້ນເນາະ ຊຸບເຂົ້າຄືເກົ່າເນາະ ແລ້ວເຫຼັກຈັບແໜ້ນສອດເຂົ້າ ຫັນ ເຮົາກໍບໍ່ຊຳນານ ຕໍ່ໄປ ຖືວ່າໃສ່ເສືອ ລຊ ສາຍສົ່ງເນາະ ຊຸບເຂົ້າ ບໍ່ເຂົ້າ ສາຍບໍ່ຖືກເນາະ ຄືວ່າມັນໂຕຫຼວມ ເຮົາຕ້ອງເອົາໂຕທີ່ວ່າຮູມັນນ້ອຍເນາະ ຫັນມາຟາກຊ້າຍເນາະ ຈ້ຳ. ຕໍ່ໄປ ປະກອບເຂັມໄຟເນາະ ຄືການປະກອບເຂັມໄຟນີ້ນະ ສາຍ ຄັນບໍ່ເຂົ້າຕາມລັອກມັນຫັ້ນນະ ມັນກໍບໍ່ໄດ້ອີກ ຄືເຂັມໄຟຫັ້ນນະ ປືນອາກາແຫຼະເນາະ ເຮົາຕ້ອງສຸບເອົາຫຼ່ຽມຟາກນີ້ ຟາກຊ້າຍນີ້ລະສາຍເນາະ ໃຫ້ເຂົ້າລະຫວ່າງເບິກທີ່ມັນຂາດນີ້ ເຫັນບໍ່ ໂຕນີ້ເນາະ. ຖືວ່າເຂົ້າ ມັນຈະເປັນຮູຈັ່ງຊີ້. ຕໍ່ໄປປະກອບລາຍຫ້າມເນາະ ເຮັດກົງກັນຂ້າມເມື່ອກີ້ແຫຼະ ເອົາເຂົ້າຮູ ງັດລົງມາເນາະ. ຖ້າວ່າປະກອບເຂັມໄຟບໍ່ຖືກ ລາຍຫ້າມຈະເຂົ້າບໍ່ໄດ້ເນາະ. ເຮັດເປັນທ່າຈັງຫວະເປີດໄວ້. ຕໍ່ໄປ ຄືວ່າ ເອົາເຂົ້າໂຮງລູກເລື່ອນເນາະ ເອົາໂຮງລູກເລື່ອນເຂົ້າ ຄືເຮົາອະທິບາຍໄປເມື່ອກີ້ແຫຼະ ມືເນາະ. ມັນແມ່ນຄາໄລ ຄາໄລເກາະ ເກາະຈົນໜຽວນະ ເພາະວ່າມັນບໍ່ຖືກ. ກໍວ່າລະ ຜ່ານລະ ກ່ອນ ຢ່າເອົາເຂົ້າ ຢ່າເອົາເຂົ້າ ຜ່ານລະ ນີ້ນະ ເນາະ ໃສ່ມືກໍບໍ່ໄດ້ ເລື່ອງມາກຈິງໆ. ເຄຍຄາເທື່ອໜຶ່ງ. ໂອ້ຍ ຮຽບຮ້ອຍ. ບໍ່ແມ່ນ ຍິງບໍ່ໄດ້ນະ ນະ ຕົງພາບຕົວເຮົາເວົ້າຫັ້ນແຫຼະ.